ຕູ້ເຮັດຫຍັງ? ແມ່ຕູ້ເຮັດກະປຸກກະປ໋ອງ ໃສ່ບິກໃສ່ສໍຫຼານນີ້ແຫຼະ. ມັນຊິໃສ່ໄດ້ແນວໃດບັດນີ້? ຖ້າໃຫ້ແມ່ຕູ້ເຮັດແລ້ວ ແລ້ວຫຼານຈະຮູ້ເດີ. ໂດຍ. ກຳ ໄດ້ເຮັດບໍ່? ສິລະປະກຳ ກູບໍ່ໄດ້ເຮັດຄືກັນ. ສະບາຍດີ ສາວຄູ. ດຽວມື້ນີ້ສາວຄູຈະພາມາຮຽນການຮັກສາສິ່ງແວດລ້ອມເນາະ. ມີຄົນຮູ້ບໍ່ວ່າສິ່ງແວດລ້ອມແມ່ນຫຍັງ? ສິ່ງແວດລ້ອມແມ່ນທຳມະຊາດ. ສິ່ງແວດລ້ອມທຳມະຊາດທີ່ເຮົາຕ້ອງຮັກສາຈັ່ງໃດ? ບໍ່ຖິ້ມຂີ້ເຫຍື້ອ. ບໍ່ຖິ້ມຂີ້ເຫຍື້ອ. ຖ້າເຮົາຖິ້ມຂີ້ເຫຍື້ອຊະຊາຍ ມັນກໍຈະເຮັດໃຫ້ບໍ່ງາມຫູງາມຕາ ແລ້ວກໍອາກາດມັນກໍເປັນພິດ ເຮັດໃຫ້ສະຖານທີ່ທີ່ເຮົາຢູ່ນະບໍ່ສະອາດ ບໍ່ເປັນຕາຢູ່. ຖ້າວ່າບ່ອນທີ່ພວກນ້ອງນັ່ງ ມັນມີຂີ້ເຫຍື້ອຫຼາຍໆ ແລ້ວພວກນ້ອງຢາກນັ່ງບໍ່? ບໍ່. ແລ້ວມັນກໍຍັງຈະ ເວລາທີ່ມີແຂກຄົນມາເຫັນເຮືອນເຮົາຮົກເຮົາເປື້ອນຈັ່ງຊີ້ ເຂົາເຈົ້າກໍບໍ່ຢາກເຂົ້າມາ ແມ່ນບໍ່? ໂດຍ. ຕໍ່ໄປເນາະ ຫຼັງຈາກທີ່ທຸກຄົນຮູ້ແລ້ວວ່າຂີ້ເຫຍື້ອມັນມີຜົນກະທົບຕໍ່ເຮົາຈັ່ງໃດ ຕໍ່ສິ່ງແວດລ້ອມຈັ່ງໃດ ແລ້ວພວກນ້ອງຮູ້ແລ້ວວ່າຂີ້ເຫຍື້ອອັນໃດທີ່ມັນໃຊ້ໄດ້ ແລະ ໃຊ້ບໍ່ໄດ້ ແລ້ວບັດນີ້ຕໍ່ໄປຄູຈະໃຫ້ເປັນວຽກບ້ານ ເປັນວິຊາຫັດຖະກຳ. ມື້ອື່ນໃຫ້ພວກນ້ອງໄປນຳເອົາຂີ້ເຫຍື້ອທີ່ມັນສາມາດໃຊ້ໄດ້ ປະດິດຄືນໃໝ່ໄດ້ນະ ພວກນ້ອງໄປເຮັດ ແລ້ວກໍມາກວດເອົາຄະແນນນຳຄູມື້ອື່ນເນາະ. ເຂົ້າໃຈເນາະ? ໂດຍ. ນີ້ ຊັ້ນມື້ນີ້ຄູກໍມີສ່ຳນີ້ເນາະ ມີແຕ່ພວກນ້ອງກັບຄືນໄປເຮືອນ ແລ້ວກໍໄປເຮັດວຽກບ້ານທີ່ຄູໃຫ້ໄປ ຄືໄປດິດສິ່ງຂອງມາ ແລ້ວກໍມາກວດເອົາຄະແນນນຳຄູ. ນີ້ ມື້ນີ້ຄູກໍມີສ່ຳນີ້ແຫຼະ. ຂອບໃຈສາວຄູ. ຖາມເລື່ອງວຽກບ້ານເລີຍ. ອັນນີ້ຂອງໃຜ? ຂອງນ້ອງ. ນ້ອງໄດ້ຄວາມຄິດນີ້ມາຈາກໃສ? ນ້ອງຮຽນມານຳແມ່ຕູ້. ທຸກຄົນວ່າງາມບໍ່? ງາມ. ນ້ອງໆເຫັນບໍ່ ກະຕຸກນ້ຳດື່ມທີ່ວ່າເຮົາກິນ ແລະ ເຮົາກໍຖິ້ມໄປຊື່ໆ ມາເຮົາສາມາດເກັບຄືນມາປະດິດແຕ່ງ ຄືອັນນີ້ກໍເຮັດຕາມ ກະຕຸກນ້ຳຊື່ໆເນາະ ເປັນຕຸກພລາສຕິກ ແຕ່ເຮົາກໍກັບຄືນມາຕົກແຕ່ງ ແລ້ວກໍມາເຮັດເປັນບ່ອນໃສ່ສໍ ແລະ ນີ້ກໍເປັນແຜ່ນຊີດີເປົ່າຊື່ໆ ແຕ່ເຮົາກໍສາມາດເອົາມາເຮັດເປັນຖານວາງ ອັນນີ້ມັນກໍສາມາດງາມໄດ້ ແລ້ວກໍເຮົາເຮັດງາມໆອີ່ຫຼີ ເຮົາກໍສາມາດເອົາໄປເປັນສິນຄ້າໄດ້ນຳອີກ ທັງໄດ້ໃຊ້ ແລ້ວກໍໄດ້ເປັນສິນຄ້າ ໄດ້ນຳເງິນມາໃຊ້ໃນຕົວເອງ ໃນຄອບຄົວນຳອີກ. ຄືກະຕຸກນ້ຳດື່ມນີ້ ເຫັນບໍ່ ຫຼັງຈາກທີ່ເຮົາກິນນ້ຳແລ້ວ ເຮົາກໍສາມາດຕັດແບບນີ້ ໃຫ້ໄປເປັນແນວຊ້ວນຂີ້ເຫຍື້ອ ແລ້ວເຮົາກໍສາມາດໃຊ້ແບບສະດວກສະບາຍເລີຍ ຄືໃຊ້ຊ້ວນຂີ້ເຫຍື້ອຢູ່ໃນຫ້ອງຮຽນ ຫຼືວ່າຢູ່ໃນຫ້ອງນອນຂອງເຮົາກໍໄດ້ສະບາຍ. ຫຼັງຈາກທີ່ແລ້ວໆ ເຮົາກໍສາມາດຫ້ອຍເກັບໄວ້ສະບາຍເລີຍ ບໍ່ຕ້ອງຫຍຸ້ງຍາກ ແລ້ວກໍບໍ່ຕ້ອງເສຍເງິນໄປຊື້ອີກຫຼາຍເທື່ອ ມັນເປັນປະໂຫຍດຫຼາຍຢ່າງ. ຄືທີ່ທຸກຄົນເຫັນເນາະວ່າໃນທຸກມື້ນີ້ ຂີ້ເຫຍື້ອຢູ່ໃນບ້ານໃນເມືອງເຮົາມັນມີຫຼາຍ ແລ້ວມັນກໍເປັນແບບ